ເປັນຈັ່ງໃດທ່ານຜູ້ຊົມ ກັບຜົນງານເພງທີ່ຕົ້ນຄູນໄດ້ເອົາມາຝາກມາຕ້ອນໃຫ້ກັບທ່ານຜູ້ຊົມໄປນັ້ນເນາະ, ຫວັງວ່າຄົງຈະສ້າງຄວາມເບີກບານມ່ວນຊື່ນໃຫ້ກັບທ່ານຜູ້ຊົມທີ່ກຳລັງຕິດຕາມຊົມຢູ່ໃນຕອນນີ້ ແລະ ມາຮອດໄລຍະນີ້ກໍຖືວ່າເປັນໄລຍະທີສີ່ຂອງລາຍການສຽງແຄນລາວແລ້ວເນາະ ທີ່ວ່າໄດ້ສັນຍາກັບທ່ານຜູ້ຊົມໄວ້ວ່າ ມາຮອດໄລຍະນີ້ຕົ້ນຄູນຈະມາຕອບແຮງໃຈໃຫ້ກັບທຸກສຽງທຸກສາຍທີ່ໂທກັນເຂົ້າມາທາງຫຼັງໄມ ຫຼືວ່າຈະເປັນການສົ່ງ SMS ກັນເຂົ້າມາເນາະ. ຮັບຮອງໄດ້ເລີຍວ່າໄລຍະນີ້ຕົ້ນຄູນຈະຕອບແຮງໃຈໃຫ້ກັບທຸກສຽງທຸກສາຍ, ແຕ່ຕອນນີ້ຕົ້ນຄູນຂໍອະນຸຍາດຕອບແຮງໃຈກ່ອນກໍແລ້ວກັນເນາະ. ເພິ່ນວ່າຈາກສາວຕຸກຕາ ເພິ່ນວ່າຂໍຜົນງານເພງແຈ່ວປາບ້ຳຊຳເໜືອແດ່ເດີ ເພິ່ນວ່າເດ້, ມອບໃຫ້ກັບທຸກຄົນທີ່ກຳລັງຕິດຕາມຊົມລາຍການສຽງແຄນລາວຢູ່ໃນຕອນນີ້ ແລະກໍໂທມາແຕ່ທາງແຂວງສະຫວັນນະເຂດພຸ້ນແຫຼະ ເພິ່ນວ່າຂໍເພງໜາວໝອກເມືອງເໜືອແດ່ເດີ ເພິ່ນວ່າ ມອບໃຫ້ກັບທຸກຄົນທີ່ກຳລັງຟັງລາຍການຢູ່ໃນຕອນນີ້ກໍແລ້ວກັນ ເພິ່ນວ່າເດ້ເນາະ. ອ້າຍຮັກເຈົ້າເດີ ຈາກໜຸ່ມ ປກສ ເພິ່ນວ່າເດ້ເນາະ. ເພິ່ນວ່າມອບໃຫ້ສາວພິງວ່າຊັ້ນ ທະນາຄານພົງສະຫວັນເດີ ເພິ່ນວ່າເດ້, ສາວພິງຢູ່ທາງທະນາຄານພົງສະຫວັນພຸ້ນແຫຼະ ເພິ່ນວ່າອ້າຍຮັກເຈົ້າເດີ ເພິ່ນວ່າເດ້. ສາວປາກທາງເນາະ ຈາກຄົນຊື່ວ່າໄກ່ເນາະ ມອບໃຫ້ສາວຕຸ້ຍວ່າຊັ້ນແຫຼະ ແລ້ວກໍກຽງແສນ ເພິ່ນວ່າເດ້ເນາະ ທາງນາຊາຍທອງພຸ້ນແຫຼະ ເພິ່ນວ່າເດ້. ສາວວອນເນາະ ເພິ່ນຂໍຜົນງານເພງຄວາມຮັກຊົ່ວຄາວ ເພິ່ນວ່າເດ້ເນາະ, ມອບໃຫ້ຜູ້ບ່າວຊື່ສັນເດີ ເພິ່ນວ່າເດ້ເນາະ ຄົນຮັກຊົ່ວຄາວນີ້. ແລ້ວກໍສາຍນີ້ເພິ່ນຂໍຜົນງານເພງຕາມລ່າຫາຄົນລວງ ເພິ່ນວ່າເດ້ເນາະ ຈາກສາວພິງວ່າຊັ້ນ ມອບໃຫ້ຜູ້ຮັບສາຍເດີ ເພິ່ນວ່າເດ້ເນາະ. ແລ້ວກໍຜູ້ນີ້ເພິ່ນວ່າຊື່ພູມີເນາະ ໂທມາ ເພິ່ນວ່າຂໍຜົນງານເພງສາວປາກທາງແດ່ເດີ ວ່າຊັ້ນແຫຼະ ມອບໃຫ້ຜູ້ຮັບສາຍເດີ ເພິ່ນວ່າເດ້. ສາວແດງເນາະ ເພິ່ນຂໍຜົນງານເພງສາວບ້ານຝາຍ ເພິ່ນວ່າເດ້ ມອບໃຫ້ໂຄສົກຄົນຫຼໍ່ເດີ ເພິ່ນ ກໍຂໍຂອບໃຈກັບສາວແດງຫຼາຍໆເດີ ເພິ່ນວ່າເດ້. ຍ້ອນຮັກຈຶ່ງຫວງ ວ່າຊັ້ນ ຈາກສາວໂລຍ ເພິ່ນວ່າເດ້, ມອບໃຫ້ໂຄສົກເຊັ່ນດຽວກັນ ເພິ່ນວ່າເດ້. ກໍຂໍຂອບໃຈນຳສາວໂລຍຫຼາຍໆເດີ. ແລ້ວກໍເພງຈົນກະມີຫົວໃຈ ຊື່ວ່າ ໂທມາແຕ່ທາງບ້ານແພງພຸ້ນແຫຼະ ມອບໃຫ້ໂຄສົກອີກ ເພິ່ນວ່າເດ້ເນາະ. ບ່າວຈອຍເພິ່ນຂໍຜົນງານເພງກະຖິ່ນລືມຖິ່ນແດ່ເດີ ວ່າຊັ້ນແຫຼະ, ມອບໃຫ້ຜູ້ກອງແສງ ວ່າຊັ້ນແຫຼະ ໝວດປາບປາມນີ້ແຫຼະ ເພິ່ນວ່າເດ້ ປະມານນີ້ແຫຼະເນາະ. ອ້າຍແຂກເພິ່ນຂໍຜົນງານເພງອົກຮັກບໍ່ຕາຍດອກ ເພິ່ນວ່າເດ້, ມອບໃຫ້ສາວເມທາງແຂວງຫຼວງພະບາງພຸ້ນເດີ ເພິ່ນວ່າ ອົກຮັກບໍ່ຕາຍດອກເດີສາວເມເອີຍ ເພິ່ນຝາກຄວາມມາວ່າ. ແລ້ວກໍຜົນງານເພງນີ້ເນາະ ໜາວໝອກເມືອງເໜືອ ວ່າຊັ້ນ ຈາກບ່າວສອນຢູ່ທາງບ້ານໂພນທັນພຸ້ນແຫຼະ ເພິ່ນວ່າ ມອບໃຫ້ສາວອອລະດີເດີ ເພິ່ນວ່າ ດຽວນີ້ກຳລັງຕິດຕາມຊົມຢູ່ກັບພໍ່ກັບແມ່ ແລະກັບອ້າຍຢູ່ວ່ານັ້ນ. ກໍຂໍຂອບໃຈນຳບ່າວສອນຫຼາຍໆເດີ. ແລ້ວກໍຜົນງານເພງແຈ່ວປາບ້ຳຊຳເໜືອຈາກສາວນົນ ເພິ່ນວ່າເດ້, ຟັງຮ່ວມກັບຜົວ ເພິ່ນວ່າເດ້. ແລ້ວກໍສາວຊຽງຂວາງຈາກບ່າວມືດເນາະ ມອບໃຫ້ອ້າຍຕ້າເດີ ເພິ່ນວ່າເດ້. ແລ້ວກໍຜົນງານເພງໜາວໝອກເມືອງເໜືອ ເພິ່ນວ່າເດ້ ຈາກສາວນ້ອຍທາງທ່າເຮືອ ແລະມອບໃຫ້ທີມງານຫ້ອງສົ່ງໝົດສູ່ຄູ່ສູ່ຄົນເດີ. ເພິ່ນກໍຂໍຂອບໃຈກັບສາວນ້ອຍທ່າເຮືອຫຼາຍໆເດີ. ແລ້ວກໍບ່າວແອເພິ່ນຂໍເພງນ້ຳຕາເຄີຍສູ່ ເພິ່ນວ່າເດ້, ມອບໃຫ້ທີມງານແລ່ນລົດເມສາຍໃຕ້ໝົດສູ່ຄູ່ສູ່ຄົນເດີ ເພິ່ນວ່າຈັ່ງຊີ້. ກໍຂໍຂອບໃຈກັບທຸກສຽງທຸກສາຍທີ່ໂທກັນເຂົ້າມາທາງຫຼັງໄມ ຫຼືວ່າໂທກັນມາທາງໜ້າໄມບໍຈັ່ງຊີ້ ຫຼືວ່າຈະເປັນການສົ່ງ SMS ກັນເຂົ້າມາ. ຖ້າສຽງໃດສາຍໃດ ແລະຂໍ້ຄວາມໃດທີ່ວ່າຕົ້ນຄູນເອົາມາຕອບມາຝາກໃຫ້ບໍ່ທັນ ບໍ່ຖ້ວງບໍ່ເຖິງ ກໍຂໍໂທດຂໍອະໄພມາຍັງທ່ານຜູ້ຊົມກໍແລ້ວກັນເນາະ. ແລະກ່ອນອື່ນໝົດ ຕົ້ນຄູນກໍຂໍຂອບໃຈກັບທ່ານຜູ້ຊົມທີ່ວ່າຕິດຕາມຊົມລາຍການສຽງແຄນລາວມາຕັ້ງແຕ່ 12 ໂມງເຄິ່ງພຸ້ນແຫຼະ ຈົນມາຮອດຕອນນີ້ກໍຖືວ່າເປັນໄລຍະສຸດທ້າຍແລ້ວ. ຖ້າຕົ້ນຄູນເວົ້າຜິດພາດປະການໃດ ກໍຂໍໂທດຂໍອະໄພມາຍັງທ່ານຜູ້ຊົມກໍແລ້ວກັນເນາະ. ແລະຢ່າລືມກໍແລ້ວກັນເນາະ ຄລີນິກກົວຊິງຊ້າງບໍ ກົວຊິງທາງ ເພິ່ນວ່າເດ້ ຈັກລະເມີໄປໃສເນາະ ຄລີນິກກົວຊິງຊ້າງທາງ ເພິ່ນວ່າເດ້. ຜູ້ໃດທີ່ວ່າເປັນພະຍາດຍິງບໍ ເປັນອັນຫຍັງເກາະ ລົງຂາວບໍຈັ່ງຊີ້ເນາະ ຫຼືວ່າປະຈຳເດືອນມາບໍ່ປົກກະຕິ ເຈັບມົດລູກຈັ່ງຊີ້ເນາະ ຫຼືວ່າຝ່າຍຊາຍເນາະ ເປັນທາດລົມບໍ ແລ້ວກໍ ຫຼືວ່ານ້ຳເຊື້ອບໍ່ແຂງແຮງບໍຈັ່ງຊີ້ເນາະ ສາມາດເຂົ້າໄປປຶກສາກັບເພິ່ນໄດ້ເນາະ ຄລີນິກ ກົວຈິງຖາງເນາະ ເຂົ້າໄປປຶກສາກັບເພິ່ນໄດ້ ເຊິ່ງຕັ້ງຢູ່ທີ່ຖະໜົນຈີນາຍໂມ້ ບ້ານວັດສົບເນາະ. ຖ້າໄປບໍ່ຖືກບໍ່ຕ້ອງບ່ອນໃດເນາະ ສາມາດໂທສອບຖາມກັບເພິ່ນໄດ້ 021314191 ນັ້ນເອງ ຫຼືວ່າຈະໂທເຂົ້າເບີມືຖືເພິ່ນກໍໄດ້ 0202202843 ນັ້ນເອງ. ນອກຈາກນີ້ແລ້ວກໍຍັງມີທີວີໄດເລັກເນາະ ບໍລິສັດທີວີໄດເລັກ ເພິ່ນໄດ້ມີໂປຣໂມຊັນສຳລັບລູກຄ້າທີ່ວ່າຕິດຕາມຊົມລາຍການສຽງແຄນລາວເນາະ ເພິ່ນມີໂປຣໂມຊັນຫຼຸດທັນທີ 50% ເນາະ ພຽງແຕ່ໂທໄປບອກເພິ່ນວ່າ ໄດ້ຍິນຂ່າວມາແຕ່ທາງລາຍການສຽງແຄນລາວນີ້ ກໍເລີຍໂທມາຖາມເບິ່ງ ເພິ່ນຫຼຸດໃຫ້ເລີຍເນາະ ເຄື່ອງບໍລິຫານຮ່າງກາຍທຸກໆຂໍ້ນັ້ນເອງ 50% ເນາະ. ໝາຍເລກໂທລະສັບຂອງເພິ່ນກໍແມ່ນ 021261515 ນັ້ນເອງ. ຢ່າລືມກໍແລ້ວກັນ ມີແຕ່ສິ່ງດີໆ ມີແຕ່ຄຸນນະພາບດີໆທັງນັ້ນເນາະ ທີ່ວ່າຈະມາຝາກມາຕ້ອນໃຫ້ກັບທ່ານຜູ້ຊົມທີ່ຕິດຕາມຊົມຢູ່ໃນຕອນນີ້ເນາະ. ກ່ຽວກັບການໄປການມາແນວໃດກໍໄປມາຄວນລະມັດລະວັງກ່ຽວກັບການເດີນທາງໄປມາເນາະ. ດຽວນີ້ຝົນກໍຖືວ່າຕົກ ເສັ້ນທາງກໍຖືວ່າມື່ນ ຄ່ອຍໄປຄ່ອຍມາກໍແລ້ວກັນ ດ້ວຍຄວາມເປັນຫ່ວງເປັນໃຍຈາກລາຍການສຽງແຄນລາວນີ້ແຫຼະເນາະ. ເອົາເປັນວ່າກ່ອນຈາກກັນໄປໃນມື້ນີ້ ຕົ້ນຄູນກໍມີສຽງເພງມາປິດທ້າຍລາຍການເຊັ່ນເຄີຍແຫຼະ ຈັກສອງຜົນງານເພງຊະເນາະ ຈັກສອງຜົນງານເພງທີ່ວ່າຫຼາຍໆຄົນຂໍກັນເຂົ້າມາແນວນີ້ເນາະ ຕົ້ນຄູນເປີດໃຫ້ໄດ້ຟັງກັນແນ່ນອນແລ້ວ ຈຶ່ງກັບມາພົບກັນໃໝ່ໃນວັນຈັນເດີ. ຂໍຂອບໃຈກັບທ່ານຜູ້ຊົມຫຼາຍໆເດີ.